ະບາຍດີທ່ານຜູ້ຊົມ, ພົບກັບພວກເຮົາທັງສອງຄົນເນາະ ກັບລາຍການເມຕາວາຣາຍຕີ້ ສຸຂະພາບດີ 24 ຊົ່ວໂມງ ກັບຜະລິດຕະພັນເມຕາເນາະ. ແນ່ນອນທ່ານຜູ້ຊົມ, ພວກເຮົາທັງສອງຄົນຈະຮັບໜ້າທີ່ດຳເນີນລາຍການ ໃນການຈະມາເອົາຂໍ້ມູນດີໆ ສາລະດີໆ ໃນການເບິ່ງແຍງ ຫຼືວ່າໃນການດູແລເບິ່ງແຍງຮັກສາສຸຂະພາບໃນປັດຈຸບັນ, ເພາະວ່າປັດຈຸບັນນີ້ໂລກເຮົາຖືວ່າມີການພັດທະນາຂຶ້ນຫຼາຍ. ສະນັ້ນແລ້ວ ເຊື້ອພະຍາດ ຫຼືວ່າເຊື້ອໂລກຕ່າງໆ ກໍມີການພັດທະນາເຊັ່ນດຽວກັນທ່ານຜູ້ຊົມ. ສະນັ້ນກະບໍ່ຕ້ອງຢ້ານ ບໍ່ຕ້ອງກົວ ເພາະວ່າ ເຈົ້າ ເຮົາກະມາພ້ອມຕົວຊ່ວຍດີໆນັ້ນເອງ ກະຄືຜະລິດຕະພັນເມຕານີ້ແຫຼະເນາະທ່ານຜູ້ຊົມເນາະ. ແຕ່ວ່າໃນປັດຈຸບັນ ທ່ານຜູ້ຊົມຮູ້ບໍ່ວ່າ ອາການເຕືອນຕ່າງໆຂອງພະຍາດຕ່າງໆ ທີ່ວ່າຄົນເຮົາກວ່າຈະມາເປັນພະຍາດຮ້າຍໆຕ່າງໆ ທີ່ວ່າມີອາການຮຸນແຮງເປັນຊຳເຮື້ອມານີ້ ມັນບໍ່ໃຊ້ເວລາພຽງແຕ່ມື້ສອງມື້ທ່ານຜູ້ຊົມ. ສະນັ້ນແລ້ວ ມື້ນີ້ເຮົາມາໂອ້ມາລົມກັນເລີຍວ່າ ມັນມີອາການເຕືອນລັກສະນະແນວໃດຂອງພະຍາດຕົວໃດແດ່ເນາະ. ເຈົ້າ ເລີຍວ່າຢາກໃຫ້ອ້າຍນັດເນາະ ໄດ້ໂອ້ລົມກັນກັບທ່ານຜູ້ຊົມກັນເລີຍວ່າ ມັນມີຄວາມເປັນມາແນວໃດ, ບໍ່ວ່າຈະເປັນອາການເຕືອນ ມັນມີຈາກສາເຫດແບບນີ້ເນາະ. ເຈົ້າ ພະຍາດຕົວນີ້ມັນມາຈາກໃສແດ່, ມັນມີອາການເຕືອນແບບໃດແດ່. ມື້ນີ້ພວກເຮົາມາໄຂຂໍ້ຂ້ອງໃຈກັນທ່ານຜູ້ຊົມເນາະ. ເຈົ້າ ກະເປັນຫຍັງຄືເຮົາຕ້ອງມາລົມກັນກ່ຽວກັບອາການເຕືອນ? ເພາະວ່າພະຍາດບາງພະຍາດນີ້ ບາງທ່ານບາງຄົນນີ້ ຄືມີອາການເຕືອນແລ້ວ ກໍບໍ່ຮູ້ວ່າອາການເຕືອນນັ້ນມັນເປັນທີ່ມາຂອງພະຍາດອີ່ຫຍັງ. ເຈົ້າ ເນາະ ກໍຄືຖືເບົາ ບໍ່ໄດ້ໃຫ້ຄວາມສົນໃຈ. ສຸດທ້າຍກໍຄືເປັນຊຳເຮື້ອ ຫຼືວ່າຕອນທີ່ມັນຊິເປັນຮຸນແຮງຂຶ້ນມາ ມັນເປັນຂຶ້ນມາຄາວດຽວ. ເຈົ້າ ຈາກທີ່ມັນມີລູກຄ້າຢູ່ຄົນໜຶ່ງເນາະ ຢູ່ແຂວງວຽງຈັນເຮົານີ້ລະ. ເພິ່ນກະໂທເຂົ້າມາລົມກັນ ຄືອາການເພິ່ນຄືວ່າມີກ້ອນຊີ້ນຢູ່ຕົງນົມເພິ່ນນີ້. ກ້ອນບໍ່ໄດ້ໃຫຍ່ເດ້ ກ້ອນສ່ຳນີ້ ສ່ຳໂປ້ມືເຮົານີ້. ເພິ່ນຄຳພໍ້ຕັ້ງແຕ່ 7-8 ປີມາແລ້ວ. ຄືມັນບໍ່ມີອາການແບບນີ້. ເຈົ້າ ພຽງແຕ່ວ່າມື້ນີ້ມື້ອື່ນ. ເຈົ້າ ເນາະ ຖືວ່າມັນມີການທ້ອນໂຮມມາ. ເຈົ້າ ດົນແລ້ວ. ຄືເປັນ ເພິ່ນບອກວ່າຄຳພໍ້ມາ 7-8 ປີແລ້ວ. ມັນກໍບໍ່ໃຫຍ່ຂຶ້ນ ບໍ່ນ້ອຍລົງ. ເຈົ້າ ເພິ່ນກໍເລີຍບໍ່ສົນໃຈເລີຍຫັ້ນນະ. ຈາກນັ້ນບໍ່ສົນໃຈກໍຄືວ່າ 5-6 ເດືອນທີ່ແລ້ວນີ້. ເຈົ້າ ມັນອັກເສບຂຶ້ນມາ. ຄືມັນເປັນຮຸນແຮງຂຶ້ນເລີຍ. ເປັນຮຸນແຮງຂຶ້ນມາ ໃຫຍ່ຂຶ້ນມາຈັ່ງຊີ້ເລີຍ ຄືແບບວ່າເປັນມະເຮັງເຕົ້ານົມ. ອໍ ເປັນມະເຮັງເຕົ້ານົມ ມັນບໍ່ທັນໄດ້ແຕກ. ເຈົ້າ ໂອ້ ມັນເປັນໃຫຍ່ດີ ເປັນຕາຢ້ານ. ນີ້ຄືວ່າເພິ່ນຖືເບົາອາການທີ່ ຖ້າຕອນນັ້ນເພິ່ນໄປຫາທ່ານໝໍ ທຸກມື້ນີ້ເພິ່ນຊິບໍ່ມາເປັນມະເຮັງແບບຂັ້ນຮຸນແຮງຂັ້ນສຸດທ້າຍແລ້ວ ເນາະ. ຊຶ່ງເຮົາຊິໄປປິ່ນໄປປົວນີ້ກໍຍາກພີ່ນ້ອງ ແລ້ວກໍ ເຈົ້າ ມັນໃຊ້ເງິນຫຼາຍພ້ອມ. ແມ່ນ ເນາະ ແມ່ນ. ແຕ່ຖາມວ່າມີທາງອອກບໍ່? ສຳລັບຜະລິດຕະພັນເມຕາມີທາງອອກ. ເຈົ້າ ເນາະ ແຕ່ວ່າກໍເອົາໄວ້ກ່ອນ ເຮົາຊິມາລົມກັນກັບອາການເຕືອນຂອງພະຍາດຕ່າງໆ. ເພາະວ່າພະຍາດແຕ່ລະພະຍາດມັນຊິມີອາການເຕືອນ ບໍ່ວ່າຊິເປັນພະຍາດເບົາຫວານນີ້ ຄັນແມ່ນເຈົ້າຊິເປັນເບົາຫວານແລ້ວນີ້ ອາການມັນຊິເຖິງຂັ້ນຮຸນແຮງ. ເຈົ້າ ຄືບາງພະຍາດຄັນຊິບໍ່ຮຸນແຮງກໍຊິເຕືອນ ແຕ່ວ່າສ່ວນຫຼາຍພະຍາດມັນ ອາການມັນຊິຮຸນແຮງແລ້ວມັນຈັ່ງເຕືອນ. ເນາະ ເນາະ ມັນເປັນແນວນັ້ນ. ເພາະສະນັ້ນ ຖ້າເປັນບອກວ່າພະຍາດເບົາຫວານນີ້ ເວລາມັນຊິເປັນກໍຄືວ່າ ໜຶ່ງລະ ຄືເຈົ້າອາດຊິມີຮ່າງກາຍທີ່ອ່ອນເພຍແດ່. ເຈົ້າ ຄືເພາະວ່າເບົາຫວານມັນເກີດຂຶ້ນຈາກຕັບເພື່ອນ ເກີດຂຶ້ນຈາກຕັບ ຕັບອ່ອນເຮົາຜະລິດຮໍໂມນອິນຊູລິນບໍ່ໄດ້. ແລ້ວກະຖ້າເກີດວ່າອາການເຕືອນເນາະ ໜຶ່ງກໍຄືວ່າ ຖ້າເກີດວ່າເຮົາຢູ່ດີໆ ເຮົາໃຊ້ຊີວິດປົກກະຕິຢູ່ນີ້ ຖ້າເກີດເຮົາລຸກມາຍ່ຽວຄືນໜຶ່ງອະ ເກີນສອງເທື່ອ. ເຈົ້າ ຫຼືເທື່ອໜຶ່ງນີ້ຈັ່ງຊີ້ນະ ກໍຖືວ່າເລີ່ມມີອາການ. ບໍ່ນັບມື້ໃດທີ່ແບບວ່າເຈົ້າໄປກິນມາ ໄປກິນໄປສັງສັນມາ ກິນເຫຼົ້າກິນເບຍມາ ມັນຕ້ອງລຸກມາຍ່ຽວເປັນປົກກະຕິ. ອໍ ແຕ່ວ່າຖ້າເກີດວ່າມື້ນັ້ນເຈົ້າໃຊ້ຊີວິດປົກກະຕິ. ເຈົ້າ ໃຊ້ຊີວິດຢ່າງປົກກະຕິຢູ່ນີ້ ແຕ່ວ່າເຈົ້າລຸກມາຍ່ຽວມື້ລະສອງເທື່ອ ມື້ລະສາມເທື່ອ. ເຈົ້າ ນັ້ນຄືເຈົ້າເປັນເບົາຫວານແລ້ວ. ແລ້ວກະຖ້າແມ່ນໄປຫາທ່ານໝໍ ທ່ານໝໍເພິ່ນກໍວິເຄາະອອກມາວ່າ ຄົນທີ່ເຈົ້າໄປຕວດພໍ້ເບົາຫວານແລ້ວນີ້ ນັ້ນຄືເຈົ້າປ່ວຍເປັນພະຍາດເບົາຫວານມາເປັນໄລຍະເວລາ 7 ປີແລ້ວ. ອໍ ບໍ່ແມ່ນວ່າເຈົ້າມາເປັນມື້ນັ້ນ ບໍ່ແມ່ນເດ້. ເຈົ້າ ນັ້ນ ເພາະສະນັ້ນອາການເຕືອນເບົາຫວານມັນຊິມີຫຼາຍຢ່າງ ເພາະວ່າເບົາຫວານມັນເປັນພະຍາດຕຳອິດ ທີ່ຖ້າເກີດວ່າຜູ້ໃດເປັນແລ້ວນີ້ ຊິເຮັດໃຫ້ເຈົ້າໄປເປັນອີກຫຼາຍພະຍາດ. ຫຼາຍພະຍາດທີ່ອາດຊິເກີດຈາກການທີ່ເຮົາກິນຢາປົວພະຍາດເບົາຫວານ. ເຈົ້າ ເປັນຊຳເຮື້ອ ກິນຢາຫຼາຍ ເຮັດໃຫ້ເປັນອີກພະຍາດໜຶ່ງ. ເຈົ້າ. ກິນຢາຫຼາຍເຮັດໃຫ້ເປັນພະຍາດຫຍັງ? ໜຶ່ງຄືກະເພາະລຳໄສ້. ເຈົ້າ. ເປັນແຜຢູ່ແລ້ວ. ນີ້ຄືພະຍາດທີສອງທີ່ຕາມມາ. ສາມຄືບັກໄຂ່ຫຼັງຊຸດໂຊມ ເພາະເຈົ້າກິນຢາຫຼາຍ ກິນຢາຊຸມື້ຊຸມື້. ນີ້ຄືເກີດຈາກການກິນຢາເບົາຫວານ ຫຼືກິນຢາຫຍັງກໍຕາມ ກິນຢາຫຼາຍໆນີ້ ກິນຫຼາຍໂພດ ແລ້ວກໍກິນດົນໂພດ. ໂຕທີ່ຊິຮອງຮັບ ກໍຄືວ່າກິນເຂົ້າໄປປຸບ ມັນລົງໄປກະເພາະອາຫານ. ເຈົ້າ. ໂດຍສະເພາະຢາແກ້ປວດ ກິນເຂົ້າໄປປຸບນີ້ ເລືອດໃນກະເພາະອາຫານເຈົ້າອອກທັນທີເລີຍ. ເນາະ. ນີ້ຄືຜົນເສຍຂອງການກິນຢາຫຼາຍ. ເຈົ້າ. ພໍກິນຢາຫຼາຍໆ ອະໄວຍະວະຕໍ່ມາທີ່ເຮັດວຽກໜັກກໍຄືວ່າຕັບກັບບັກໄຂ່ຫຼັງຕ້ອງກອງ. ຕັບກໍຕ້ອງກອງຄືກັນ. ຖາມວ່າຢາເປັນຢາຫຍັງທີ່ເຮົາກິນ? ຖາມຊະກ່ອນ ທ່ານໝໍ ນີ້ຢາຫຍັງ? ເຈົ້າ. ຢາເຄມີ ເນາະ. ຢາເຄມີເນາະ. ເພາະສະນັ້ນກໍຄືວ່າຢາທຸກຢ່າງນີ້ ຄືວ່າມັນເປັນເຄມີ ເຮົາກິນເຂົ້າໄປນີ້ ແຄ່ຢາແກ້ໄຂ້ ຢາແກ້ໄຂ້ທຳມະດາ ເຂົາຍັງຂຽນໄວ້ເລີຍ ຂ້າງຫຼັງອະ ເຂົາຍັງບອກວ່າບໍ່ໃຫ້ກິນຕິດຕໍ່ກັນອາທິດໜຶ່ງ ຫຼືວ່າ 5 ມື້ ຫຼືວ່າສົມຄວນຊິປຶກສາໝໍ ປຶກສາແພດກ່ອນ ເຂົາຈັ່ງໃຫ້ກິນເດ້. ເພາະສະນັ້ນກໍຄືວ່າ ນີ້ຄືຜົນຂ້າງຄຽງຫຼັກໆເລີຍ ກໍຄືວ່າຕັບເຮົາ ບັກໄຂ່ຫຼັງເຮົາຊິຊຸດໂຊມ. ຕໍ່ມາເນາະ ອາການເຕືອນຕໍ່ມາກໍຄືວ່າຂອງເບົາຫວານ ນ້ຳໜັກເຈົ້າອາດຊິຂຶ້ນ. ເຈົ້າ. ນ້ຳໜັກສູງຂຶ້ນ ເມື່ອຍງ່າຍ ຫິວດຸເນາະ ກິນແລ້ວກໍບໍ່ອີ່ມ ອາດຊິນ້ຳໜັກລົດແລ້ວກໍມີ. ຄືເຂົາເອີ້ນເບົາຫວານຈ່ອຍອະ ນ້ຳໜັກລົດໂດຍບໍ່ມີສາເຫດ. ເຈົ້າ. ເນາະ ຫຼືເຈົ້າຕຸ້ຍຂຶ້ນຈັ່ງຊີ້ ນັ້ນກໍຄືເປັນທີ່ມາ. ແລ້ວຕໍ່ມາບາດນີ້ ຖ້າເກີດວ່າຢູ່ດີໆເຈົ້າມີອາການວິງວຽນ ເມື່ອຍງ່າຍເນາະ ຫາຍໃຈບໍ່ອີ່ມຈັ່ງຊີ້ ຫາຍໃຈບໍ່ອີ່ມເນາະ ຖ້າເມື່ອຍງ່າຍ ຫາຍໃຈບໍ່ອີ່ມ ອັນນັ້ນຄືຫຼອດເລືອດ ເຈົ້າເບິ່ງຫຼອດເລືອດເຈົ້າ ຫຼອດເລືອດເລີ່ມຕີບ ເລີ່ມຕັນ. ເຈົ້າ. ຫົວໃຈເຈົ້າເລີ່ມເຮັດວຽກໜັກ ແລ້ວກໍທີ່ສຳຄັນຄືເລືອດເຈົ້າມັນໜຽວ ມັນໜືດ ມັນຂຸ້ນ. ເພາະສະນັ້ນຄືທຸກຢ່າງໃນຮ່າງກາຍເຮົາ ສິ່ງທີ່ນຳພາສານອາຫານໄປຫຼໍ່ລ້ຽງຮ່າງກາຍເຮົາກໍຄືເລືອດ ຄືນ້ຳເລືອດ. ຖ້າເກີດວ່າເລືອດກັບນ້ຳເລືອດເຮົາມັນໜືດ ການໄຫຼວຽນກໍບໍ່ດີ. ເພາະການໄຫຼວຽນກໍບໍ່ດີເນາະ ເລືອດມັນສົກກະປົກ ບັນຫາຕ່າງໆມັນຊິຕາມມາຫຼາຍພະຍາດ ບໍ່ວ່າຊິເປັນຕັ້ງຊົງເນາະ ຕັ້ງຊົງແດ່ ຫຼອດເລືອດຕີບ ຫຼອດເລືອດຕັນ ຫຼອດເລືອດແຕກແດ່. ເຈົ້າ. ເນາະ ນັ້ນລະກໍຄືມີອາການຕໍ່ມາ. ຈາກນັ້ນຖ້າເກີດວ່າເຈົ້າມີອາການຖ້າຖ່າຍເປັນມູກເປັນເລືອດ ນັ້ນຄືເວລາເຈົ້າກິນຢາແກ້ປວດນັ້ນລະ. ເຈົ້າ. ນັ້ນຄືເປັນພະຍາດກະເພາະ ເຈົ້າຊິຖາມຫາແລ້ວ. ກະເພາະເປັນແຜ ລຳໄສ້ເປັນແຜ ເປັນແຜຊຳເຮື້ອ ປົວໄປປົວມາ. ເຈົ້າ. ຖ້າເກີດວ່າບໍ່ເຊົາຂຶ້ນມາ ແລ້ວກະສຸດທ້າຍກໍຄືໄປເປັນຫຍັງ? ໄປເປັນມະເຮັງ. ຖ້າເປັນແຜຊຳເຮື້ອ ເນາະ ລາມໄປຮອດມະເຮັງ ມັນລາມໄປ ມັນລາມໄປ ເພາະສະນັ້ນມັນກໍເປັນຕາຢ້ານເນາະ. ນັ້ນກໍຄືສາເຫດເນາະ. ຕໍ່ມາ ຖ້າເກີດວ່າເຮົາຢູ່ດີໆ ເຮົາມີອາການປວດ ປວດຫຼັງ ແລ້ວກໍເມື່ອຍ ບໍ່ມີແຮງ ປວດຫຼັງ ໂຕເຫຼືອງ ຕາເຫຼືອງ ໂຕຊີດ. ເຈົ້າ. ນັ້ນກໍຄືບັກໄຂ່ຫຼັງເລີ່ມມາແລ້ວ. ຜູ້ລາງຄົນບໍ່ຮູ້ອີກເດ້ ບັກໄຂ່ຫຼັງຊ່ວງມັນຊິຊຸດໂຊມ ມັນເກືອບຊຸດໂຊມເກືອບ 100% ເດ້ ມັນຈັ່ງຊິມີອາການແບບວ່າເຮັດວຽກບໍ່ໄດ້ ເຈົ້າຕ້ອງໄດ້ໄປຟອກ. ຄືວ່າເຮັດວຽກບໍ່ໄດ້ຫຼາຍ. ເຈົ້າ. ເຮັດວຽກບໍ່ໄດ້ແລ້ວ ເວລາຍ່ຽວເຈົ້າກໍສັງເກດວ່າຍ່ຽວເຈົ້າມັນເປັນຟອງ. ເຈົ້າ. ມີຍ່ຽວເປັນຟອງ ແລ້ວກໍຟອງນັ້ນມັນຊິ ຖ້າຍ່ຽວຄົນປົກກະຕິນີ້ ຍ່ຽວໄປບໍ່ດົນຟອງມັນກໍຊິຫາຍໄປເບິດ ແຕກ ມັນຊິແຕກ. ແຕ່ວ່າຖ້າຄົນກໍເລີ່ມຊິເປັນບັກໄຂ່ຫຼັງນີ້ ຟອງມັນຊິຍັງຢູ່. ນັ້ນຄືໂປຣຕີນມັນຮົ່ວອອກມາແລ້ວ. ນັ້ນຄືບັນຫາບັກໄຂ່ຫຼັງມາ. ມາໂຕຊີດໂຕເຫຼືອງ ໂຕຊີດໂຕເຫຼືອງນີ້ ເຈົ້າຕ້ອງເບິ່ງວ່າມັນປະກອບກັບຫຍັງ. ເຈົ້າ. ຖ້າໂຕຊີດໂຕເຫຼືອງເນາະ ເຈົ້າເມື່ອຍນຳນີ້ ຕາກະເຫຼືອງນຳນີ້ ຄັນຕາເຫຼືອງນຳນີ້ກໍຄືອັນນັ້ນ ອາດຊິເປັນພະຍາດຕັບ ບໍ່ແມ່ນແນວອື່ນ ອາດຊິຕັບອັກເສບ ຫຼືຊິໄວຣັສຕັບເນາະ ຫຼືຊິໄຂມັນພອກຕັບເນາະ ຫຼືຊິຕັບແຂງ. ເຈົ້າ. ແລ້ວກະມະເຮັງຕັບ. ແຕ່ວ່າຖ້າການມະເຮັງຕັບ ຖ້າມັນເກີດຂຶ້ນຫຼາຍໆນີ້ເນາະ ມັນຊິມີກ້ອນເນື້ອຂຶ້ນມາໝ່ອງນີ້ ຕັບເຮົາມັນຊິຢູ່ໝ່ອງນີ້ລະ. ຄັນມັນເປັນກ້ອນຂຶ້ນມາໝ່ອງນີ້ເນາະ ເຮົາຈັບເບິ່ງ ເຮົາຄຳເບິ່ງ ຖ້າມັນເຈັບ ເຮົາຈົກເບິ່ງຊີ້ກໍໄດ້ ຈົກເຂົ້າໄປປຸບ ມັນຊິໄປຖືກຕັບເລີຍນີ້. ເຈົ້າ. ຖ້າຕັບອັກເສບນີ້ ເຮົາກໍຊິເຈັບເນາະ ຕັບອັກເສບເຮົາຊິເຈັບ ມີກ້ອນເຮົາກໍຊິເຈັບ ນັ້ນຄືມະເຮັງຕັບ. ແຕ່ວ່າຜູ້ເຖົ້າບາງຄົນວ່າເປັນກ້ອນຂຶ້ນມານີ້ ບໍ່ຮູ້ ຄິດວ່າເປັນພະຍາດກະເພາະ. ໂອ້ຍ ພໍເປັນໂລກກະເພາະນັ້ນລະ ໂລກກະເພາະຫຍັງຄືຊິໂຕເຫຼືອງຕາເຫຼືອງ? ນັ້ນມັນຄືບໍ່ແມ່ນເດ້. ຖ້າເກີດວ່າເຮົາເຈັບເຮົາປວດຢູ່ໃນທ້ອງ ເຮົາສັງເກດເບິ່ງຜິວເຮົານຳ. ເຈົ້າ. ສັງເກດເບິ່ງຍ່ຽວເຮົານຳ ສັງເກດເບິ່ງຕາເຮົານຳ. ຖ້າຍ່ຽວເຮົາເປັນຟອງ ຖ້າເຮົາປວດຫຼັງນຳ ຍ່ຽວເປັນຟອງ ແລ້ວກໍບໍ່ມີເຫື່ອມີແຮງເນາະ ອັນນັ້ນຄືມັນຊິຄ້າຍໆເປັນ ເຈົ້າເປັນໝາກໄຂ່ຫຼັງ. ແຕ່ວ່າເຈົ້າເມື່ອຍນຳ ເຈັບທ້ອງນຳ ຕາເຫຼືອງນຳ ແຕ່ເຈັບໝ່ອງນີ້ ຖ້າຄຳແລ້ວມັນຈົກເຂົ້າໄປເປັນເຈັບ ນັ້ນຄືຕັບແນ່ນອນ. ເປັນພະຍາດຕັບ ເປັນພະຍາດຕັບ. ເພາະສະນັ້ນກໍຄືວ່າມັນເປັນອາການເຕືອນ ຜູ້ເຖົ້າບາງຄົນບໍ່ຮູ້ ຄິດວ່າເປັນພະຍາດກະເພາະ. ເຈົ້າ. ອາການຈຸກໝ່ອງນີ້ຄືກັນ ຈຸກໝ່ອງລີ້ນປີນີ້ ຈຸກແລ້ວກໍແໜ້ນຄືຈັ່ງຊ້າງຢຽບນີ້ ຍ່າງໄປກໍເມື່ອຍ ກິນເຂົ້າກໍຈຸກ ນອນກໍນອນລາບບໍ່ໄດ້ ຕ້ອງເອົາໝອນມາອີງມາພິງຈັ່ງຊີ້ ໃຈຄືຈັ່ງຊິຂາດ ອັນນັ້ນຄືຫຼອດເລືອດຫົວໃຈເຈົ້າເລີ່ມຕີບແລ້ວ. ເນາະ. ນີ້ຄືອາການເຕືອນຫຼາຍໆຢ່າງ ເອົາມາເວົ້າສູ່ຟັງ ເພື່ອວ່າອີ່ພໍ່ອີ່ແມ່ ຫຼືທ່ານຜູ້ຊົມທ່ານໃດມີອາການຄືຈັ່ງຂ້າພະເຈົ້າເວົ້ານີ້. ເຈົ້າ. ເນາະ ມີອາການແບບນີ້ແລ້ວ ພະຍາຍາມໄປຫາທ່ານໝໍ ໄປກວດໃຫ້ມັນລະອຽດສາກ່ອນ ຫຼືຢູ່ດີໆກໍມີກ້ອນຊີ້ນຂຶ້ນມາ ຄືຈັ່ງຂ້າພະເຈົ້າເວົ້າ ຢູ່ໜ້າອົກ ຫຼືຢູ່ໃສຢູ່ຈັ່ງຊີ້ ຕ້ອງຟ້າວໄປກວດສາກ່ອນ ຫຼືວ່າຢູ່ດີໆກໍເກີດວ່າຖ່າຍອອກມາເປັນມູກເປັນເລືອດສີດຳໆ ຖ້າເລືອດສົດນີ້ຖືວ່າບໍ່ທັນໄດ້ເປັນປານໃດ ແຕ່ຖ້າສີດຳໆອອກມາ ມີມູກ ມີເລືອດ ມີໜອງອອກມານັ້ນ ແນ່ນອນ 100% ມະເຮັງລຳໄສ້ ເນາະ. ມະເຮັງລຳໄສ້ເນາະ. ອັນນີ້ຄືອາການເຕືອນຕ່າງໆ ກໍຢາກຊິຝາກໄວ້ເຈົ້າ. ເນາະ ກໍຖືວ່າເປັນອາການເຕືອນທີ່ວ່າເປັນພະຍາດຫຼາຍໆພະຍາດທີ່ປະຊາຊົນເຮົາຢູ່ໃນ ສປປ ລາວເຮົາ ກໍຄື ເຈົ້າ ນະຄອນຫຼວງວຽງຈັນ ເວົ້າປັດຈຸບັນນີ້ກໍຄືເຫັນຫຼາຍໆຄົນ ຫຼາຍໆຄົວເຮືອນກັນເລີຍ ໂດຍສະເພາະກໍຄືທ່ານຜູ້ຊົມທີ່ວ່າ ເຈົ້າ ຕິດຕໍ່ກັນເຂົ້າມາຫຼາຍໆຄົນທີ່ວ່າປະສົບກັບ ເຈົ້າ ພະຍາດທີ່ວ່າພວກເຮົາໄດ້ໂອ້ລົມກັນໄປ ກໍຄືອາການເຕືອນຕ່າງໆແບບນີ້ເນາະ. ຢາກຈະຝາກກັນໄວ້ຕື່ມທ່ານຜູ້ຊົມ ສຳລັບທີ່ວ່າອາການເຕືອນຕ່າງໆ ອາການທີ່ວ່າມັນຮຸນແຮງໜ້ອຍຫຼາຍສ່ຳໃດ ກໍຂໍໃຫ້ເອົາໄປເກັບພິຈາລະນາເນາະ ວ່າເຮົາມີອາການຜິດປົກກະຕິແບບໃດ ມີໜຶ່ງໃນສາມ ກໍຖືວ່າບໍ່ຕ້ອງນິ່ງນອນໃຈ ຫຼືວ່າບໍ່ຕ້ອງໃຈເຢັນຫຼາຍເກີນໄປທ່ານຜູ້ຊົມ ເພາະວ່າຖ້າວ່າພະຍາດໃດພະຍາດໜຶ່ງ ຖ້າມີອາການເຕືອນມາແລ້ວ ຖ້າວ່າມັນມາແທ້ໆ ກໍຄືເຮົາເອົາບໍ່ທັນລະ. ເຈົ້າ. ປິ່ນປົວຮັກສາແບບໄດ້ໃຊ້ເວລາ ເສຍທັງເວລາ ເສຍທັງເງິນຄຳ ເສຍທັງຊັບສົມບັດ ເຈົ້າ ຫຼາຍໆອັນກັນເລີຍ. ສະນັ້ນແລ້ວ ຖ້າຫາກວ່າມີໜຶ່ງໃນສາມອາການເຕືອນຕ່າງໆ ທີ່ພວກເຮົາໄດ້ໂອ້ລົມກັນໄປໃນໄລຍະນີ້ ກໍຖືວ່າເອົາໄປຄິດ ແລ້ວກະໄປກວດຫາໃຫ້ພົບໃຫ້ຊັດເຈນ ໄປຫາທ່ານແພດໝໍເນາະ ໃຫ້ເພິ່ນໃຫ້ຄຳປຶກສາ ແລະ ຖ້າວ່າຢາກຈະໂທກັນເຂົ້າມາປຶກສາກັບທີມງານລາຍການຂອງເຮົາ ກໍສາມາດຕິດຕໍ່ກັນເຂົ້າມາໄດ້ກັບໝາຍເລກໂທລະສັບທີ່ໂຊຂຶ້ນຕາມໜ້າຈໍໃນປັດຈຸບັນເນາະ. ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການ. ພະຍາດເບົາຫວານເປັນສາເຫດເຮັດໃຫ້ເລືອດໜຽວ ແລະ ຫຼອດເລືອດອັກເສບ, ເກີດການອຸດຕັນທົ່ວຮ່າງກາຍ, ເຮັດໃຫ້ຫົວໃຈຕ້ອງເຮັດວຽກໜັກ ແລ້ວເກີດແຮງດັນໃນຫຼອດເລືອດ, ເຮັດໃຫ້ມີອາການຂອງພະຍາດຮ້າຍຕ່າງໆ ເຊັ່ນ ຫຼອດເລືອດສະໝອງຕີບ, ຕັນ, ແຕກ, ເຮັດໃຫ້ເປັນອຳມະພຶກອຳມະພາດ, ເສັ້ນເລືອດຝອຍໃນຕາແຕກ, ເຮັດໃຫ້ຕາບອດ, ຫຼອດເລືອດໃນຫົວໃຈຕີບ, ຕັນ, ເຮັດໃຫ້ຫົວໃຈຂາດເລືອດ, ອາດເສຍຊີວິດໄດ້. ເສັ້ນເລືອດຝອຍໃນໄຂ່ຫຼັງແຕກ, ເຮັດໃຫ້ໄຂ່ຫຼັງຊຸດໂຊມ, ຕ້ອງໄດ້ຟອກໄປຕະຫຼອດຊີວິດ. ຫຼອດເລືອດແຂນຂາຕີບ, ຕັນ, ແຕກ, ເລືອດໄປລ້ຽງປາຍປະສາດບໍ່ໄດ້, ປາຍປະສາດອັກເສບ, ມີອາການມຶນຊາຕາມແຂນຂາ, ເກີດເປັນແຜຊ້ຳເຮື້ອ, ຕ້ອງຕັດຂາເພື່ອປ້ອງກັນການແຜ່ລາມ. ນີ້ຄືຄວາມຮ້າຍແຮງຂອງພະຍາດເບົາຫວານ, ແຕ່ເຮົາສາມາດຫຼີກລ່ຽງ ແລະ ປ້ອງກັນໄດ້ໂດຍການງົດກິນອາຫານປະເພດແປ້ງ ແລະ ນ້ຳຕານ ຫຼື ກິນໃຫ້ໜ້ອຍລົງ, ອອກກຳລັງກາຍຢ່າງສະໝ່ຳສະເໝີ, ເທົ່ານີ້ກໍສາມາດຫ່າງໄກຈາກພະຍາດເບົາຫວານໄດ້.